ຊື້ເຂົ້າກິນ. ມານີ້ກໍຫວຽດມັນຈັບກໍໝົດ ຫວຽດເອົາເງິນ. ໂອ້ ເອົາໝົດເງິນເລີຍ. ເອົາໝົດເລີຍເງິນ. ເງິນ 6 ລ້ານ. 6 ລ້ານຫວຽດບໍ່? 6 ລ້ານໝົດແລ້ວ ຫວຽດເອົາ. ຢ່າດອກ ມີຢູ່ເນາະ ຂອບໃຈ. ມີຢູ່ ມີຢູ່ ພໍໄດ້ກິນຢູ່. ເຈົ້າເອົາເມືອ ເອົາໄວ້ກິນເດີ. ເອົາເມືອດອກໄມ້ເດີ. ມີຢູ່ຕູ້ ມີຢູ່ ບໍ່ເປັນຫຍັງ ເອົາໄວ້ນະ ເອົາໄວ້ກິນເນາະ. ຖືກຈັບຈັກມື້ບັດນີ້? ເດືອນປາຍ. ເດືອນປາຍພຸ້ນບໍ່? ມັນກໍໃຊ້ຕະເລດຽວກ່ອນ. ເດືອນປາຍ. ອໍ ຈັບຢູ່ຫວຽດເລີຍບໍ່? ໂດຍ ເຮົາໄປຮັບເຮົາ. ເຮົາບໍ່ຮູ້ພາສາລາວ ພາສາຫວຽດຫັ້ນນະ. ໄປຊື່ໆນະ ມີແຕ່ໄປກັບນ້າບ່າວເພິ່ນຢູ່ບ້ານ ຢູ່ບ້ານປະຫຼາດ ເພິ່ນ ລາວໄປສົ່ງ. ເພິ່ນປ່ອຍເອງບໍ່ ຫຼືວ່າຈັ່ງໃດ? ເຮົາໄປຮັບ ຄັນລາວບໍ່ໃຫ້ໄປຮັບ ລາວບໍ່ປ່ອຍ ລາວບອກ ເຮົາບໍ່ໄດ້ໄປຮັບ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະມາ ອັນນີ້ພີ່ນ້ອງເອີຍ ພໍ່ຕູ້ສອງເມຍເນາະ ກະເຂົ້າມາຕັ້ງແຕ່ປີກ່ອນພຸ້ນພີ່ນ້ອງເອີຍ. ເຂົ້າມາຫາລາວຕັ້ງແຕ່ລາວຢູ່ ນອນຢູ່ຫຼັງນີ້ ຫຼັງເຊພຸ້ນແຫຼະ. ມາວັນນີ້ເພິ່ນກໍໄດ້ສ້ອມ ຫຼືວ່າປັບປຸງແລ້ວເນາະ. ຖືວ່າເຮັດໃໝ່ແລ້ວພີ່ນ້ອງເອີຍເນາະ. ເອົາເນາະ ກະມື້ນີ້ຖືວ່າທາງວາໄລພີ່ນ້ອງເອີຍ ໄດ້ຊື້ເຂົ້າມາໃຫ້ທາງລາວອີກສາມກະສອບພີ່ນ້ອງເອີຍເນາະ. ຈັດໜັກຈັດເຕັມເລີຍເນາະ. ມື້ນັ້ນກໍທາງເບົາລີເນາະ ຈັດໃຫ້ອີກ ມື້ນີ້ກໍໄດ້ເນາະ ຂອງຢູ່ຂອງກິນເຕັມເລີຍພີ່ນ້ອງເອີຍ. ຈັກວ່າເຮືອນລາວຫັກແລ້ວບໍ່ຈັກເນາະ. ກະເລື່ອງສ້ອມເຮືອນສ້ອມແຊມເຮືອນ ກະທາງເບົາລີກະກຳລັງສັ່ງໄມ້ສັ່ງຕອກມາເນາະ ມາດຳເນີນການໃຫ້ທາງພໍ່ຕູ້ສອງເມຍເນາະ. ຜູ້ໜຶ່ງກະຫູໜວກ ຜູ້ໜຶ່ງກະຕາບໍ່ຄ່ອຍດີປານໃດເນາະ. ເອົາ ກ່ອນອື່ນ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະມາຢູ່ບ້ານແກ້ງຫຼວງໃນເນາະ ມາຫາທາງພໍ່ຕູ້ສອງເມຍເນາະ. ພໍດີທາງມາໄລກໍຊື້ເຂົ້າສອກເຂົ້າສານອາຫານແຫ້ງເນາະ ຂອງຢູ່ຂອງກິນນັ້ນແຫຼະພີ່ນ້ອງເອີຍ ມາມອບໃຫ້ທາງຄອບຄົວພໍ່ຕູ້ລາວ ແລ້ວກະທາງລູກຊາຍລາວ ລູກໃພ້ລາວເນາະ ຢູ່ນຳກັນເນາະ. ມາແຕ່ກ່ອນນີ້ຖືວ່າເຊເນາະ ແຕ່ບໍ່ຮູ້ວ່າເພິ່ນສ້ອມນີ້ຕອນໃດເນາະ ປີທີ່ແລ້ວບໍ່ ຫຼືວ່າປີນີ້ພີ່ນ້ອງເນາະ. ໄປຊະພີ່ນ້ອງ ຈັ່ງໃດກໍອັບເດດຖາມຂ່າວຖາມຄາວລາວ ຍິນດີນຳລາວທີ່ວ່າລາວໄດ້ເຂົ້າສານອາຫານແຫ້ງເນາະ ມາເພີ່ມເຕີມອີກຈັກກະສອບແລ້ວພີ່ນ້ອງເອີຍ ຕອນນີ້ເນາະ. ຕອນນັ້ນວາລີກໍຈັດເຕັມໃຫ້ ມາມື້ນີ້ຈັດເຕັມໃຫ້ອີກພີ່ນ້ອງເນາະ. ໄປຊະພີ່ນ້ອງ ຈັ່ງໃດກໍໄປຫາທາງພໍ່ຕູ້ລາວເນາະ. ມາເນາະ ມາເບິ່ງກ່ອນທາງນີ້ເປັນຈັ່ງໃດ ສອງເຖົ້າຍາຍຕາແລ້ວເນາະ. ຖືວ່າສ້ອມແຊມໃໝ່ແດ່ນີ້ເນາະ. ໂອ້ ເຮີ້ຍ ເບິ່ງດູ ໃຊ່ປະຕູ ເຈົ້າ ເອົາໄວ້ໃສບັດນີ້ ບໍ່ ໂຕເນາະ ຫຼາຍດີບາດນີ້. ສະບາຍດີ ສະບາຍດີ. ໂດຍ ບໍ່ຕາຍ ບໍ່ໄດ້ ເຈົ້າບໍ່ໄດ້ໂລມລົງວັນນີ້ບໍ່? ຂ້ອຍຫຼັບແລ້ວ. ຮະ ສະບາຍດີ. ເຈົ້າ ສະບາຍດີນີ້ ສະບາຍດີ. ບໍ່ຈື່ໄດ້ ຄົນໃດເມຍກົກ ຄົນໃດເມຍອັນນັ້ນບັດນີ້. ເຈົ້າ ເມຍ ອັນນີ້ເມຍກົກ ອັນນີ້ເມຍກົກບໍ່? ອັນນີ້ເມຍກົກ ອັນນີ້ເມຍປາຍນັ້ນ. ນີ້ ໃສ ເມຍປາຍນະ. ນີ້ ກີ້ນີ້ຄືຊີ້ພຸ້ນຊັ້ນ. ລູກເພີ ລູກເພີນະເນາະ. ອັນນີ້ເມຍກົກເນາະ. ເຈົ້ານະກົກເນາະ. ໂອ້ ນີ້ ລູກເອີຍ ຫ້າຄົນມາໝົດຕາຍ ເອົາ ໂດຍ ໂດຍ ບໍ່ໄດ້ໃຫ້ ກໍບໍ່ມີລູກ. ໂດຍ ເມຍໃຫ້ກໍ ໂດຍ ໂດຍ. ໃຜອັນແນມບໍ່ເຫັນ ທັງເມຍອັນຜູ້ອັນປາຍນີ້ເນາະ ແນມບໍ່ຄ່ອຍເຫັນປານໃດເນາະ. ເຈົ້າ ລູກລະຜູ້ໜຶ່ງນີ້ເນາະ. ໂດຍ ລົງມາບັດນີ້ສ້ອມແຊມແລ້ວເນາະ. ເຈົ້າ ແຕ່ກີ້ມັນສູງກວ່ານີ້ເນາະ. ໂດຍ ອໍ ໃສ່ຊຸເຈົ້ານອນບ່ອນໃດອະ? ອັນນັ້ນບໍ່ ບ່ອນເຈົ້ານອນນະ? ໂດຍ ບ່ອນນັ້ນບໍ່ມີໃຜນອນແລ້ວບໍ່? ເຮັດເຮືອນຄົວ ເຮືອນຄົວແລ້ວ. ນີ້ກໍນອນຢູ່ນີ້ ຂ້ອຍກໍນອນຢູ່ພຸ້ນເດ້. ແຮນອນຢູ່ບໍ່ເຈົ້ານະ? ຂ້ອຍນີ້ນອນຢູ່ພຸ້ນຢູ່. ໂດຍ ນອນຮຽງຄົນລະຂ້າງບໍ່? ນອນຄົນລະຂ້າງໄດ້ບໍ່? ເຈົ້ານອນຄົນລະຂ້າງກັນບໍ່ ກັບເມຍສອງຄົນນີ້? ເຈົ້ານອນກາງບໍ່? ກາງເນາະ ເມຍຂ້ອຍນອນນີ້ ຂ້ອຍເກີດມາຢູ່ພຸ້ນນັ້ນເດ້. ບໍ່ແລ້ວ ເຈົ້າບໍ່ໄດ້ນອນກາງບໍ່? ບໍ່. ຮະ? ບໍ່ໄດ້ນອນ. ໄປຫ້ອງກໍດີແລ້ວທີ່ ຢ້ານວ່າເມຍສອງຄົນນອນຄົນລະຂ້າງ. ບໍ່ ມັນຕ່າງກັນ ຂ້ອຍກໍນອນຢູ່ພຸ້ນ ເມຍຂ້ອຍຢູ່ນີ້ແຫຼະ. ສອງຄົນນີ້ນອນນີ້ບໍ່? ເອີ. ອໍ ໂດຍ ເນາະ ນອນກັນສອງຄົນນອນຢູ່ນີ້ເນາະ. ເອີ. ເຮີ້ຍ ເອົາໄປໄວ້ໃສຊະ ອັນນີ້ບັດນີ້ ຮະ ໄປໄວ້ໃສນີ້ນະ ເຂົ້ານີ້ບັດນີ້. ບໍ່ ຊິເອົາໄປໄວ້ບ່ອນໃດບັດນີ້ ຄືຮົກແທ້ອັນນີ້ເນາະ. ໂອ້ຍ ບໍ່ແຮງ. ຮະ? ໜັກ. ໜັກບໍ່? ເອີ ເຈັບ. ເຈັບ. ເຈົ້າແບກບໍ່ກີ້ນີ້? ແບກກໍບໍ່ໄດ້ແລ້ວ. ແບກບໍ່ໄດ້ບໍ່? ຄືເຫັນມາແຕ່ໄຮ່ ໄປໃສມາ? ມາແຕ່ຫັ້ນແຫຼະ ຂ້ອຍຖືໄມ້ນັ້ນແຫຼະ ແຕ່ນັ້ນນະ. ຖືໄມ້ກໍ ຕ ຖືໄມ້ຊື່ກະສັ່ນບໍ່? ເອີ ຖືໄມ້ກໍອັນນີ້ນັ້ນນະ. ໄມ້ກັນເທົ້າ. ເອີ. ແຕ່ກໍໄປບໍ່ໄຫວນະ ฉัນກໍ ໂດຍ ຖືໄມ້ນະ. ໄປບໍ່ໄຫວແລ້ວ. ນັ້ນໄມ້ບົງນັ້ນເດ້. ໂອ້ ໄມ້ບົງ. ເອີ. ໂອ້ ອັນນີ້ຊິຕົ້ມບໍ່ນີ້? ລູກໄມ້. ແລ້ວຊິເຮັດກິນບໍ່? ເອີ. ເອີ ອັນນີ້ນ້ຳກິນນີ້ເນາະ. ເຈົ້າ. ຕັ້ງໄວ້ນີ້ ນ້ຳເຊບໍ່ ຫຼືວ່ານ້ຳຫຍັງ? ນີ້ ນ້ຳເຊນັ້ນເດ້. ນ້ຳບາດານບໍ່? ເອີ. ອໍ ເອົາເກັບໄວ້ໂລດແລ້ວນີ້ເນາະ ໃຫ້ມັນຈັ່ງມີໝ່ອງນັ່ງແດ່. ເຈົ້າ. ເອົາເກັບແລ້ວນ້ອງນີ້ ເອົາໄປເກັບແລ້ວນີ້ໄດ໋ ເພິ່ນແລ້ວແລ້ວເນາະ ທາງບັນໄດ ນ້ອງຈັດໜັກເລີຍມື້ນີ້ ຊິໄດ້ອັນນັ້ນໃຫ້ພໍ່ຕູ້ກັບແມ່ຕູ້ແລ້ວມານັ່ງພີ້ນະເນາະ. ເອີ ເກັບເລີຍ ເກັບເລີຍ. ອັນວາລີມາໃຫ້ຕອນນັ້ນຍັງຈັກເປົາຊັ້ນ? ສາມເປົາ. ຍັງແຕ່ສາມເປົາ. ຍັງບໍ່ທັນໄດ້ແກະ. ຍັງບໍ່ທັນໄດ້ແກະ. ມີເປົາໜຶ່ງແກະຢູ່ນີ້. ທັງເບິດນະສີ່ບໍ່? ໂດຍ. ເອີ. ຍັງເປົາໜຶ່ງແກະ. ໂດຍ. ມີແຕ່ເປົາໜຶ່ງ. ເຈົ້າຍ່າໃຫ້ບໍ່ມີລູກເອີຍ. ຮະ? ທຸກລຳບາກບໍ່ມີ. ໂດຍ. ຄັນບໍ່ໄດ້ໃຫ້ກໍບໍ່ມີ. ໂດຍ. ອັນນີ້ນີ້ ແປງປີໃດຊະນີ້ເຮືອນນະ? ຫາກະແປງນີ້ບໍ່? ໄດ້ລະປີໜຶ່ງ. ບໍ່ໄດ້ດົນ. ເພາະວ່າເຂົ້າມາກະຮອດຂວບໄດ້ປີໜຶ່ງແລ້ວເນາະ ຕອນນັ້ນມາມັນເຊກວ່ານີ້ເດ້. ເຮືອນໂຕນັ້ນເຮົາມ້າງແລ້ວມັນລົ້ມ. ມ້າງໃຫ້ລົ້ມເລີຍ. ໂດຍ. ກໍເລີຍອັນນີ້ຕັ້ງໃໝ່. ໂດຍ. ພໍໄດ້ໃສ່ສັງສີໃໝ່ແດ່ເນາະ. ບັດນີ້ເທົ່າກັບນອນຢູ່ນີ້ເບິດເລີຍ ໝ່ອງນັ້ນບໍ່ໄດ້ນອນບໍ່ນະເນາະ ເປັນເຮືອນຄົວ. ຮະ? ຢາກໄດ້ຫຍັງ? ເອີ ເອົາເນາະ ເອົາໄວ້ໂລດ ເຂົ້າເນາະ. ຮະ? ແມ່ຢາກໄດ້ເຮືອນ. ເອົາ ວ່າເພິ່ນກຳລັງຊິເຮັດໃຫ້ຢູ່ແມ່ນບໍ່? ວ່າບ່າວລີເພິ່ນກຳລັງຊິເຮັດໃຫ້ແມ່ນບໍ່? ໄດ້ເຮືອນເດ້ລູກເອີຍ. ແລ້ວກໍຢູ່ທາງລ້ອນມີ ກໍຍອມມີໄດ້ເຮືອນ. ເອີ ເພິ່ນຊິສ້ອມແຊມບໍ່ ຫຼືວ່າເພິ່ນຊິອັນນັ້ນເລີຍ? ແມ່ເຈົ້າກໍເຈາະເອົາ ເຮັດໃໝ່ບໍ່? ແມ່ເຈົ້າເຈາະໃສ່ກໍໄດ້. ມັນບໍ່ພໍ ພໍຫຼາຍແລ້ວ ມັນຍັງຂາດຫຼາຍເນາະ. ໂດຍ. ມີແຕ່ວ່າສັ່ງຊ່ຳທີ່ມີກ່ອນເນາະ. ໂດຍ. ເອີ ມານັ່ງໃກ້ກັນພີ້ກັບອັນນີ້ ເອົາໄປເລີຍ ເອົາໄປເລີຍ. ແຕ່ອາດເມື່ອກີ້. ເອີ ມານີ້ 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 ມານັ່ງ. ແຕ່ອາດເມື່ອກີ້. ເອີ ມານັ່ງໃກ້ອັນຜົວເຈົ້າພີ້ເນາະ. ເອີ ເນາະ ເນາະ ຕູ້ເນາະ. ເຈົ້າ. ເອີ. ເຈົ້າກໍຈະນອກຈຸກ ອັນຈະແມ່ນນານກໍບໍ່ເນາະ. ເອີ ເອີ ບ່ອນນີ້ບ່ອນເຈົ້ານອນບໍ່? ໝອນບໍ່ນີ້ນະ? ເອີ ຂ້ອຍນອນຢູ່ນີ້ ຂ້ອຍ. ໝອນບໍ່ນັ້ນນະ? ເຈົ້າ. ເອີ ປູນີ້ນອນເລີຍ. ເອີ. ຄືເຮັດເປັນແນວໃດຕູ້ ຄືບໍ່ນອນຄົນລະຂ້າງກັບເມຍ? ນອນ ເຈົ້າຄືບໍ່ນອນກາງແບບນີ້? ນອນຢູ່ນີ້ ກໍເມຍຂ້ອຍນອນຢູ່ນີ້ ເມຍກົກນອນຢູ່ນີ້ ກໍເມຍໄປນອນຢູ່ພຸ້ນນັ້ນເດ້. ເອົ້າ ຄືບໍ່ນອນຄົນລະຂ້າງເອົາ? ເອີ. ຮະ? ນອນຢູ່ນີ້. ບໍ່ ເຈົ້ານະຄືບໍ່ນອນກາງວະ? ບໍ່ ນອນຢູ່ນີ້ແຫຼະ. ເອົ້າ ນອນກາງເມຍນະ ເມຍນີ້ຄືແບບນີ້ ນີ້ເຈົ້າຢູ່ກາງແບບນີ້. ບໍ່. ຮະ? ບໍ່ນອນບໍ່? ໂອ້ຍ. ເບິດແຮງແລ້ວບໍ່ຊຸມື້ນີ້? ໂອ້ຍ ຍັງແຂງແຮງຢູ່ບໍ່? ໂອ້ຍ ຍັງ ມັນເຖົ້າແລ້ວລະ. ຮະ? ເຖົ້າແລ້ວ. ບໍ່ມີແລ້ວບໍ່? ບໍ່. ເບິດແລ້ວບໍ່ໂຕນະ? ໝົດແລ້ວ. ເບິດແລ້ວ. ໝົດນ້ຳມັນແລ້ວ. ໝົດນ້ຳມັນແລ້ວ. ເບິດນ້ຳມັນແລ້ວ ໂຕນີ້ໄປຕໍ່ບໍ່ໄດ້ເນາະ. ຄືນ້ຳມັນນະ ນ້ຳລານະ. ກິນນ້ຳມັນນ້ຳລາແລ້ວບາດນີ້. ເຖົ້າແລ້ວ. ເຖົ້າແລ້ວ ບໍ່ໄຫວແລ້ວເນາະ. ເຈົ້າ. ໂດຍ ອັນນີ້ຄືເມຍກົກລາວເນາະ. ເມຍກົກນີ້ແຂ້ວບໍ່ມີເລີຍບາດນີ້. ຍັງເຫຼືອຢູ່ສອງເຫຼັ້ມຂ້າງໜ້າ ເບິດເລີຍເນາະ. ຕາຍແກ້ວ. ແອວກໍໝົດແຕກ. ໂດຍ ມື້ນີ້ນະໄປໄຮ່ນະສອງຄົນເນາະ. ອັນນີ້ຄືອຸ້ມຫຼານນະ. ຜູ້ນີ້ເອົາຫຼານ. ອຸ້ມຫຼານນັ້ນ ເຂົາກໍລູກຂ້ອຍໄປໄຮ່ນະເດ້. ຊິປູກຫຍັງ? ຄືຊິ ເຂົ້າ. ຍັງບໍ່ທັນໄດ້ປູກບໍ່? ມັນສັກແລ້ວ. ມັນບໍ່ງາມນະ ມັນແດດນະ. ຄົບນີ້ແຫຼະ ເກືອບຝົນຕົກ. ເສຍຫຍ້າເນາະ. ເຈົ້າ. ມັນບໍ່ງາມ. ເຂົ້າບໍ່ງາມ. ປີທີ່ແລ້ວໄດ້ຈັກເປົາ? ໄດ້ແຕ່ 20 20 ເປົາ. ແຕ່ວ່າເບິດແລ້ວເນາະ. ໝົດແລ້ວ ຄືວ່າຫຼາຍໆຄົນ. ແຕ່ເຂົ້າຊຸມອ້າຍໃຫ້. ແຕ່ວ່າຄັນອ້າຍບໍ່ໄດ້ໃຫ້. ໂດຍ ໂດຍ ອັນນີ້ກໍຊິໄດ້ຫຼາຍເດືອນຢູ່ບັດນີ້ເນາະ. ໂອ້ ຫຼາຍເດືອນ. ຫຼາຍເດືອນຢູ່ດອກ ເພາະວ່າຢູ່ນີ້ກໍຫົກແລ້ວບັດນີ້ເນາະ. ໂດຍ. ຢ່າງໜ້ອຍກໍປະມານສາມຊະເນາະ 3 ເດືອນເນາະ ເຕັມທີ່. 3 ເດືອນ. ກວ່າ ກວ່າບໍ່? ເພື່ອ ໜຶ່ງປະມານເດືອນປາຍ. ເອົາໄວ້ກ່ອນເນາະ ເປົາໜຶ່ງປະມານເດືອນປາຍເນາະ. ຢ້ານວ່າເຜື່ອໄວ້ຫຼາຍຄົນເດ້. ຫາກຄືວ່າແລ້ວ ຜູ້ເຖົ້າກິນເຂົ້າບໍ່ຫຼາຍປານໃດຕິເນາະ. ກິນເຂົ້າຫຼາຍຢູ່ບໍ່ຕຸ? ກິນຫຼາຍຢູ່ບໍ່ເຈົ້ານະ? ຈານະ ຈາຫຼາຍຢູ່ບໍ່? ກິນບໍ່ແຮງ ຄົນເຖົ້າ. ຄົນເຖົ້າແລ້ວເນາະ ກິນບໍ່ຫຼາຍແລ້ວເນາະ. ກິນບໍ່ແຮງນະ. ຕິບໜຶ່ງກໍບໍ່ໝົດ. ຕິບໜຶ່ງກໍບໍ່ເບິດ. ໂອ້ ບໍ່ໝົດ ມັນເຊົາແລ້ວ. ເບິດບໍ່ຊ່ຳມື້ໜຶ່ງຊ່ຳ? ບໍ່ທັນໄດ້ກິນຊ່ຳນີ້ ເຈົ້າກໍແລ້ວ ພໍແລ້ວ. ໝົດມື້ເລີຍ. ໝົດມື້ເລີຍ. ອັນນີ້ນະ ຍັງບໍ່ກິນເລີຍເຂົ້າເລີຍ. ເຂົ້າເຊົ້າກິນແລ້ວບໍ່ມື້ນີ້? ກິນແລ້ວ ຄືບໍ່ໄດ້ກິນເລີຍເຂົ້າ 10 ໂມງກໍກິນເຂົ້າ. ມັນກາຍແລ້ວ 10 ໂມງ. ກາຍແລ້ວ 10 ໂມງ ມັນບ່າຍ 2 ໂມງແລ້ວດຽວນີ້. ແມ່ນແຫຼະ. ບ່າຍ 2 ໂມງແລ້ວເນາະ. ສະນັ້ນກ່ອນກິນເຂົ້າກິນເນາະ. ກິນລູກໄມ້ເນາະ ບໍ່ມີອາຫານກິນ ກິນລູກໄມ້. ກິນດອກໄມ້ເນາະ. ແລະມີຫຍັງກໍແບ່ງກັນກິນບັດນີ້ເນາະ. ເພິ່ນຊື້ມາໃຫ້ກໍຫຼາຍເຕີບເດ້ນີ້ ເກືອ ແປ້ງນົວ ອາຫານການກິນກໍ ບໍ່ໄດ້ກິນເລີຍນີ້ ລາວໃຫ້ ຂ້ອຍໃຫ້ລາວກິນແລ້ວ ລາວບໍ່ກິນບໍ່? ເອົາໄວ້. ເນາະ. ບໍ່ມີອາຫານກິນ ລາວບໍ່ກິນ. ມີຢູ່ ລາວບໍ່ກິນ. ເຮີ້ຍ ອູ້ລູກເຈົ້ານີ້ເນາະ. ໂດຍ. ໄດ້ຈັກເດືອນແລ້ວລູກອະ? ເດືອນປາຍ. ເດືອນປາຍ ຜູ້ຍິງບໍ່? ຜູ້ຊາຍ. ອໍ ຂາວຊ່ວຍຢູ່ພີ່ນ້ອງ ລູກລາວກໍໄດ້ເນາະ. ກໍໄດ້ເດືອນປາຍ. ແຕ່ກີ້ເຈົ້ານອນຫຼັງນັ້ນເດ້ເນາະ? ໂດຍ. ບໍ່ ເຮົານອນຢູ່ຫຼັງທາງ ໂຕອັນມ້າງເນາະ. ໂດຍ ມ້າງໝົດແລ້ວ. ແຕ່ກີ້ຫັ້ນຝົນຕົກ ເຮົາເມືອແຕ່ບ້ານຫ້ວຍແຈ້ງຫັ້ນ ຝົນຕົກ ໝົດປຽກເຮືອນເຮົາ. ບໍ່ໄດ້ນອນໝົດຄືນ. ເພາະວ່າຕອນນັ້ນມັນໄປເລີຍເນາະ. ໂດຍ ເຊ ອັນນີ້ມັນກໍໜັກກວ່ານີ້ເດ້. ອັນນີ້ນະມ້າງແມ່ນລົ້ມເລີຍບໍ່ຕອນນັ້ນນະ? ໂດຍ ແມ່ນ. ແລ້ວກໍໄດ້ຫາໄມ້ມາສ້ອມແຊມໃໝ່ເນາະ ເປັນໄມ້ບິກເນາະ. ໂດຍ ໄມ້ບິກ ແຕ່ວ່ານັ້ນມາເຮັດໃໝ່ ປຸກໃໝ່ ພໍໄດ້ຢູ່. ແຕ່ວ່າໂຕນີ້ ໂຕເຈົ້ານອນອັນນີ້ນະ? ໂດຍ. ຕັ້ງໜ້ອຍໆໜຶ່ງນ້ອງເອີຍ. ເອົາ ມີແຕ່ວ່ານັ້ນແຫຼະ ຟັງເບິ່ງເນາະ ທາງບໍລີກຳລັງສັ່ງໄມ້ຕິ ອັນວ່ານັ້ນນະ. ລາວວ່າຈະ ລາວເຮົາບໍ່ຮູ້ວ່າສັ່ງແລ້ວຍັງບໍ່ໄດ້ທັນໄດ້ສັ່ງ ເຮົາກໍບໍ່ຮູ້ຄືກັນ. ແຕ່ວ່າຊິປຸກໃໝ່ຫາກ ແຕ່ວ່າມັນບໍ່ພໍເນາະ. ໂດຍ. ນີ້ເນາະ ໄດ້ສ້ອມເຮັດໃຫ້ລາວໃໝ່ພີ່ນ້ອງເອີຍ ຖ້າງົບມາພຽງພໍເນາະ. ຢາກຢູ່ເຮືອນງາມບໍ່? ຢາກຢູ່ເຮືອນງາມບໍ່? ເຮີ້ຍ ເຖົ້າແລ້ວກໍຍັງຢາກຢູ່ເຮືອນງາມຢູ່ບໍ່? ຮະ? ມັນບໍ່ຮູ້ ລາວບໍ່ໄດ້ຍິນ. ລາວບໍ່ໄດ້ຍິນເນາະ. ເຮັດໄດ້ຊັ້ນ. ຮ້ອນບໍ່? ຮ້ອນຢູ່ບໍ່? ຮ້ອນ ຮ້ອນເນາະ. ເຈົ້າ. ຮ້ອນເດ້ ບໍ່ໄດ້ອາບນ້ຳ ຄືມື້ແຕ່ໄຫ້ນະ ບໍ່ໄດ້ອາບເລີຍນ້ຳ ບໍ່ໄດ້ອາບເລີຍ. ຊັ້ນກໍອາບນ້ຳນັ້ນ. ຊິໄປອີກຢູ່ບໍ່ນີ້? ຮະ? ຊິໄປອີກຢູ່ບໍ່? ບໍ່ ບໍ່ໄປ ບໍ່ໄປແລ້ວມື້ນີ້. ເອີ ຄືຈະນອນແລ້ວ ເມື່ອ ນອນແລ້ວບັດນີ້ເນາະ. ເມື່ອຍແລ້ວເນາະ. ເມື່ອພັກກໍແຕ່ໄຫ້ ກໍເມື່ອກໍແຕ່ໄຫ້ ກໍແລ້ວກິນເຂົ້າກິນນ້ຳກໍນອນສະບາຍ ນອນເຊີຍໆ. ໂດຍ ນອນເຊີຍໆ ຄູ່ມື້ນີ້. ເອີ ນອນຢູ່ນີ້ແຫຼະ. ບໍ່ເຮັດຫຍັງແລ້ວບໍ່? ບໍ່ ບໍ່ໄດ້ເຮັດຫຍັງ. ມື້ອື່ນແຕ່ເຮັດ. ມື້ອື່ນບໍ່? ຕອນຄືນໄດ້ເຮັດບໍ່? ຕອນຄືນເຮັດຢູ່ບໍ່? ບໍ່ ບໍ່ເຮັດເລີຍ. ຢ່າແລ້ວບໍ່? ຢ່າ. ບໍ່ໄຫວບໍ່? ໂອ້ ຄົນເຖົ້າແລ້ວ ຄົນເຖົ້າແລ້ວ. ເອີ ໂຊແລ້ວ ໂຊແລ້ວ. ເບິ່ງກູໂຕມັນຈ່ອຍອີ່ຫຼີເລີຍ. ໂດຍ ເຈົ້າເປັນຫຍັງສັ່ນ ສັ່ນໆ ຕະຫຼອດນີ້ ມັນເປັນແນວໃດ? ສັ່ນໆ ນີ້ ແຕ່ຂ້ອຍເກີດນັ້ນ ອັນນີ້ນະ. ເອີ ແຕ່ຂ້ອຍເກີດແຕ່ໃນຍັງນ້ອຍຊ່ຳນີ້ ຊ່ຳຫຼານຂ້ອຍນີ້ກໍເຄີຍເກີດນີ້ ສັ່ນເລີຍ. ເອີ ມັນຊຸນໆ ອີ່ຫຼີ ກໍໄຂ້ເປັນເຈັບຕານັ້ນນະ. ເນາະ ອັນນີ້ລາວສັ່ນຕະຫຼອດເລີຍມື້ນີ້ເນາະ ເວລາ ເສຍເອກະພາບເນາະ. ເສຍສຸຂະພາບ ເສຍສຸຂະພາບ. ເວົ້າອັນວ່າ ອັນນີ້ແດ່ເນາະ. ເອີ ມັນກໍຫົວເຄືອແດ່ ມັນບໍ່ມີໝ່ອງໄວ້ເນາະ. ເຈົ້າ ຈັກຄືເວົ້າຫັ້ນແຫຼະ ມັນຈັກຊິໄວ້ໃສເນາະ. ອັນນີ້ກໍກະພາກະ ອັນວ່າໂຕດີແດ່ ໂຕບໍ່ດີແດ່ເນາະ. ເຈົ້າ. ໃຄຢູ່ ມັນໄມ້ຍັງອັນວ່າບໍ່ທັນໄດ້ດອກປານໃດ. ຄຳວ່ານັ້ນນີ້ ໂອ້ຍ ຫັກລົງໄດ້ນີ້ ໜັກເຕີບໄດ້ເຂົ້າ 50 50 ນີ້ 300 ກິໂລເລີຍເນາະ ສະເພາະອັນເຂົ້ານີ້ເນາະ. ຮ້ອນມື້ນີ້ ຝົນຊິຕົກບໍ່ເນາະ? ແຕ່ກ່ອນນີ້ເຈົ້ານອນໂຕນັ້ນເດ້ເນາະ. ເຈົ້າ. ອັນນີ້ນີ້ເຮັດສ້ອມແຊມໃໝ່ເລີຍ ມານອນນີ້ເບິດບັດນີ້ເນາະ. ເຈົ້າ. ນັ້ນແຫຼະ ລາວກະຢູ່ກັນຫ້າຄົນບັດນີ້ເນາະ. ເຈົ້າ. ເຄີຍຮ້າຍກັນຢູ່ບໍ່ນີ້? ຮະ ເຄີຍຮ້າຍກັນຢູ່ບໍ່? ບໍ່ ບໍ່ຮ້າຍ ບໍ່ຮ້າຍເນາະ. ເຈົ້າ. ມັນບໍ່ຮ້າຍດອກ. ບໍ່ຮ້າຍບໍ່? ເມຍເຄີຍຮ້າຍເຈົ້າຢູ່ບໍ່? ບໍ່. ເຄີຍຮ້າຍຢູ່ບໍ່? ເອີ ເອົາ ລາວບໍ່ໄດ້ຍິນ. ເອີ ເອົາ ໂອ້ຍ ລາວບໍ່ໄດ້ຍິນເນາະ. ເຈົ້າ. ເອີ ທາງນີ້ໄດ້ຍິນຢູ່ເນາະ. ເອີ ທາງນີ້ໄດ້ຍິນ ແຕ່ວ່າຕານີ້ບໍ່ຄ່ອຍເຫັນເນາະ ມົວເນາະ. ເຈົ້າ. ພາສາລາວກໍລາວບໍ່ຮູ້ນະ. ເງິນຈັກພັນກໍລາວບໍ່ຮູ້ ບໍ່? ເອີ ເອົາລະມາໂຊດນຳ. ຜູ້ນີ້ບໍ່ ບໍ່ຮູ້ຈັກເງິນວ່າຜູ້ນີ້? ແມ່ ແມ່ ບໍ່ຮູ້ຈັກເງິນເລີຍຜູ້ນີ້ເນາະ. ເຈົ້າຮູ້ຢູ່ບໍ່ຊະ? ເອົາ ຮູ້ຈັກແຕ່ນົບມືນີ້ກໍໄດ້ນີ້ ຮູ້ຕຶງ. ຮະ? ເປັນຂະໜວດ ຂະໜວດຕາຍເລີຍ. ຂະໜວດ ມັນບໍ່ແຈ້ງ ມັນບໍ່ແຈ້ງເນາະ. ມັນເວົ້າແຮງ ມັນຮູ້ ມັນເວົ້າບໍ່ແຮງກໍ ໂອ້ ຢູ່ຊະມ້ອຍຊື່ໆ ຢູ່ຊະມ້ອຍຊື່ໆເນາະ. ເອີ ກໍເວົ້າແຮງ. ເອົາຊະເນາະ. ເຈົ້າ. ໄປຊະ ເຮົາກໍຊິເມືອກ່ອນເດີ. ເຈົ້າ ເຈົ້າ ເຈົ້າ. ໄດ້ ມີແຕ່ມື້ໜ້າມື້ໃນເດີ. ເຈົ້າ. ໂດຍ ຢູ່ດີມີແຮງເນາະ. ເຈົ້າ. ພາເພິ່ນເອົາເຂົ້າມາໃຫ້ຢູ່ເຈົ້ານີ້ແຫຼະນີ້ເນາະ. ເຈົ້າ. ໂດຍ. ໄປຂໍຫວຽດ ຫວຽດຈັບ ໄປຂໍຫວຽດ ຫວຽດຈັບບໍ່? ໂອ້ ຈັບເຈົ້າຫັ້ນບໍ່? ໂອ້ ສອງຄົນແລ້ວເດ້ ຈັບຂ້ອຍນີ້ກໍເມຍຂ້ອຍພຸ້ນ ຫວຽດຈັບຢູ່ໃຫ້ນັ້ນ ບໍ່? ຢູ່ໃຫ້ຫວຽດຈັບຂ້ອຍນີ້ ເປັນໃຊ່ ເປັນໂທດ. ໄປຂໍເຂົ້ານີ້ບໍ່? ມັນຄັກຢູ່ເຮືອນ ເຮືອນມັນຕໍ່ຫຸ້ງ ມັນຍາວ ເຮືອນ ໂອ້ ຮະ ງຶບໍ່? ເອົາເມືອມາ ມີກິນຢູ່ບໍ່? ມີກິນກໍໄວ້ໂລດແຫຼະ. ໂດຍ ຂອບໃຈ ຂອບໃຈເນາະ. ເອີ ເຈົ້າຖືກຈັບຢູ່ຫວຽດ ໄປຂໍນີ້ບໍ່? ເອີ ໄປຂໍຫວຽດ ຈັບຍັບກໍໄດ້ມາໃຫ້ ຈັບອັນນັ້ນ ໃຫ້ເຂົາ ໄປຂໍທານນັ້ນນະ. ໄປຂໍທານມັນໄດ້ເງິນ ໄດ້ເງິນຫວຽດ ມັນເປັນຈະໄດ້ເງິນລາວ. ມັນນັ້ນໄດ້ເງິນລາວແລ້ວກໍຊື້ເຂົ້າກິນ. ມັນນີ້ຄືຫວຽດມັນຈັບກໍໝົດ ຫວຽດເອົາເງິນ ໂອ້ ເອົາໝົດເງິນເລີຍ. ເອົາໝົດເລີຍເງິນ. ໂອ້ ເງິນ 6 ລ້ານ. 6 ລ້ານຫວຽດບໍ່? 6 ລ້ານໝົດແລ້ວ ຫວຽດ. ກິນບໍ່ໜໍ່ໄມ້ບໍ່? ຊິໃຫ້ ຢາດອກມີຢູ່ເນາະ ຂອບໃຈ. ມີຢູ່ ມີຢູ່ ພໍໄດ້ກິນຢູ່. ເຈົ້າເອົາເມືອ ເອົາໄວ້ກິນເດີ. ຮະ? ເອົາເມືອໜໍ່ໄມ້ເດີ. ເອົາເມືອ. ມີຢູ່ຕູ້ ມີຢູ່ ບໍ່ເປັນຫຍັງ ເອົາໄວ້ນະ ເອົາໄວ້ກິນເນາະ. ຖືກຈັບ ຖືກຈັບຈັກມື້ບັດນີ້? ເດືອນປາຍ. ເດືອນປາຍພຸ້ນບໍ່? ມັນກໍໃຊ້ຕະເລເດີກ່ອນ. ເດືອນປາຍ. ອໍ ຈັບຢູ່ຫວຽດເລີຍບໍ່? ໂດຍ ເຮົາໄປຮັບເຮົາ ເຮົາບໍ່ຮູ້ພາສາລາວ ພາສາຫວຽດຫັ້ນນະ. ໄປຊື່ໆນະ ມີແຕ່ໄປກັບນ້າບ່າວເພິ່ນຢູ່ບ້ານ ຢູ່ບ້ານປະລາດ ເພິ່ນ ລາວໄປສົ່ງ. ເພິ່ນປ່ອຍເອງບໍ່ ຫຼືວ່າຈັ່ງໃດ? ເຮົາໄປຮັບ ຄັນລາວບໍ່ໃຫ້ໄປຮັບ ແລ້ວລາວບໍ່ປ່ອຍ ເຮົາບໍ່ໄດ້ໄປຮັບລາວ. ເປັນເດືອນພຸ້ນຕິ ສອງຄົນລາວນີ້ບໍ່? ສອງຄົນກໍເມຍຂ້ອຍນີ້ ເມຍກົກນີ້. ກົກ ແມ່ໄປ. ໂດຍ ແຕ່ວ່າໄປຂໍອັນແລ້ວເພິ່ນຈັບໄວ້. ຈັບຢູ່ເທດຫວຽດເນາະ. ສອງຄົນນີ້ກໍເມຍຈັບ ອາກີຫວຽດຈັບ. ພຸ້ນຢູ່ໄຮ່ພຸ້ນ. ໂອ້ຍ ບໍ່ໄດ້ໃຫ້ດອກເງິນ. ໂດຍ ຫວຽດໃຫ້ ໄດ້ຫວຽດໃຫ້ກໍເຂົາໄປຂໍທານ ໄປຂໍແລ້ວບໍ່ມີເຂົ້າກິນ ເຂົາໄປຂໍ ມັນແມ່ນໄປຄອຍລັກນີ້. ອັນນີ້ກໍໄປຂໍ ມາຫວຽດຈັບ. ຫວຽດຈັບເລີຍ. ຂໍກໍຈະກິນເຂົ້າອັນນັ້ນ ລາວກໍຕ້ອງເຮັດວຽກ ແຕ່ວ່າເນາະ ໃຫ້ອອດໃຫ້ເງິນງານ. ໂດຍ ໂດຍ. ໃຫ້ເງິນກໍມີ. ປີນີ້ບໍ່ລາວຖືກນະ ຫຼືວ່າປີກ່ອນບໍ່? ປີນີ້. ປີນີ້ ຈັກເດືອນນະ ຄ່າຜ່ານມານີ້? ຫຼາຍເດືອນແລ້ວ ໄດ້ສອງສາມເດືອນ. ໄດ້ສອງສາມເດືອນເນາະ. ໄປຂໍຫວຽດຈັບ. ເຂົ້າຄຸກເລີຍບໍ່ ຫຼືວ່າແນວໃດ? ຢູ່ພຸ້ນ ຢູ່ໄຮ່ເດ້. ຫຶ? ຢູ່ໄຮ່. ຂັງຢູ່ເຮືອນ. ຂັງຢູ່ເຮືອນ. ໂອ້ ຫວຽດລະຫວຽດແທ້. ຫຼາຍຄົນບໍ່ເພິ່ນຂັງໄວ້ນະ? ຫຼາຍຄົນເດ້ຫວຽດ. ຂັງຄົນລາວເຮົານີ້ບໍ່? ໂອ້ ສອງຄົນລາວ ປ່າໄມ້ເດ້ ກະຈັບ ສອງຄົນລາວ ປ່າໄມ້ ແຕ່ລະສອງສາມມື້ລະມີຫຼາຍຄົນ 10 ປາຍຄົນ. ເອົາໄປເອົາ ປ່າໄມ້ລະ ຕຳຫຼວດໂຈ້ຍກ່ອນຈັບ. ຕຳຫຼວດຈັບເຈົ້າ ເຈົ້າເຮັດໄດ້ບັດນີ້? ຢ້ານບໍ່? ໄຫ້ເລີຍ. ບໍ່ໃຫ້ບໍ່ ເຂົາບໍ່ໃຫ້. ໃຫ້ເຂົາເກັບແດ່ລູກເອີຍ ເຮົາໄປໄດ້ຈັບລະເລີຍ ບໍ່ໃຫ້ ຮັກແພງເດ້. ຫວຽດລະຮັກແພງເດ້ ເຮົາໄປຈັບ ຫວຽດລະໃຫ້ເຂົາເກັບ ເຂົາເອົາກະແຕັກໃນເຂົ້າສຸກ ເຂົ້າຂະເຈົ້າ. ໂດຍ. ເກັບຊະໜ້ອຍ ຊະໜ້ອຍ ໜ້ອຍດຽວ ມາໃຫ້ກິນບໍ່? ມີຮອດຖ້ວຍໜຶ່ງ ເຂົ້າສຸກ ເປັນໂທດອັນນີ້. ໂດຍ ໂດຍ ເອົາເນາະ ບັດນີ້ກໍບໍ່ໄດ້ໄປແລ້ວເດີ ຍັງຫຼາຍຢູ່ນີ້ເນາະ ເຂົ້ານີ້ຍັງຫຼາຍຢູ່. ຈ້າ. ບໍ່ໄປເດີ. ຈ້າ. ໂດຍ ໂດຍ ໄປ ຊະເຮົາອອກກ່ອນເດີ. ຢູ່ດີມີແຮງ ຈັ່ງໃດກໍ ດຽວເວົ້າໄປເງີຍລາວ. ໂດຍ. ຫວຽດເວົ້າໄປເງີຍລາວ. ເງີຍລາວບໍ່ມາຊິນຫວຽດ. ແມ່ນຫວຽດຫາຍເດ້ ຫວຽດຫາຍໄປ ເຈົ້າໄປເອົາ ຄືຕຳຫຼວດລາວ ໂອ້ຍ ເອົາບໍ່ໄດ້ ລະດີແທ້. ລາວ ມັນຫວຽດມັນຫຼາຍໂພດ ຢູ່ສະຫວັນເນາະ. ຫວຽດ ຫຼາຍ ມັນຫາຍ. ເນາະ ຫຼາຍບຶດ. ແມ່ນ. ໄປໆ ເຮົາຮ້ອນບາດນີ້ ໄປກ່ອນເດີ. ເຫື່ອແຕກເຫື່ອແຕນນະ ຢູ່ດີມີແຮງ ໄປໆ ຢູ່ດີມີແຮງເດີ ໄປໆ ໄປເດີ ເດີ ຢູ່ດີມີແຮງ. ໂດຍ ໂດຍ ໄປເນາະ. ໂດຍ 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 ຂອບໃຈ ຂອບໃຈເນາະ. ຮ້ອນແທ້ນີ້ ມັນຝົນຊິຕົກເນາະ. ເພາະວ່ານັ້ນເປັນເຮືອນຄົວແລ້ວເນາະ. ແຕ່ກ່ອນນີ້ນອນຢູ່ພີ້ເບິດເລີຍເນາະ. ອ້າຍໄປແລ້ວວະ. ລະວັງເດ້ເນາະ. ອັນນີ້ຢຽບເຂົ້າໄປນີ້ບໍ່? ໂດຍ. ມັນຊິລົງໄດ້ທາງໜ້າ. ແຕ່ກ່ອນນີ້ເຈົ້ານີ້ ຕົວນີ້ເນາະ ໂດຍ ນອນ. ຕະກີ້ມັນຕໍ່ກັນຍາວກວ່ານີ້ເດ້. ນີ້ຫັ້ນເຮົາເຮັດໄມ້ແລ້ວໂຕຫັ້ນ. ມ້າງແລ້ວເນາະ. ແຕ່ອັນນີ້ບໍ່ໄດ້ມ້າງເລີຍບໍ່ ໂຕນີ້ ໂຕຊານນີ້? ຊານ ອັນເກົ່າບໍ່? ຮະ? ອັນເກົ່າໂຕນີ້ເນາະ. ໂດຍ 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 ໄປໆ ເນາະ ມື້ໜ້າມາໃໝ່ເດີ. ຮ້ອນອີ່ຫຼີ. ໄປໆ ຊະພີ່ນ້ອງເນາະ. ສຳລັບຄລິບນີ້ກໍມາຫາທາງພໍ່ຕູ້ເນາະ ພໍ່ໄລ ບ່າວໄລລາວຊື້ເຂົ້າສານອາຫານແຫ້ງມາມອບໃຫ້ພີ່ນ້ອງເອີຍ. ໄປເນາະ ເອົາ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ຮ້ອນຫຼາຍ ໂອ້ ມືດມາແລ້ວເນາະ. ໄປ ໄປ ສະບາຍດີ.